ຈຸດປະສົງຂອງພະຜູ້ຮູ້ ກໍຢາກໃຫ້ເຮົາທັງຫຼາຍພົ້ນຈາກຄວາມທຸກ ທຸກໜ້ອຍທຸກຫຼາຍ ທຸກທີ່ເຮົາມີຢູ່ ທຸກທາງກາຍ ທຸກທາງໃຈ ທຸກທາງຈິດວິນຍານຂອງເຮົາ ທຸກທາງຄວາມບໍ່ຮູ້ບໍ່ແຈ້ງຂອງເຮົາ ເພື່ອຢາກໃຫ້ເຮົາຫຼຸດພົ້ນຈາກການວຽນວ່າຍວຽນຕາຍວຽນເກີດ. ວຽນເກີດວຽນຕາຍ ຍັງມີຮ່າງກາຍກໍເກີດທາງຫົວໃຈ ຕາຍໄປກໍກັບມາເກີດອີກ. ກໍຊິໄດ້ອະທິບາຍໃຫ້ຟັງ ເພື່ອໃຫ້ໄດ້ຄວາມເຂົ້າໃຈວ່າເປັນຫຍັງມື້ນີ້ຄືອ່ານຫຼາຍ ອ່ານຫຼາຍຕາມທຳມະຊາດຮູ້ ແນະນຳໃຫ້ເຮົາອ່ານ. ສຸດທ້າຍເຮົາກໍຊິໄດ້ອ່ານໄຕສະລະນະຄົມສາມ ໃຫ້ເຮົາມີພະພຸດ ພະທຳ ພະສົງ ຢູ່ຕະຫຼອດເວລາ. ມືນຕາຂຶ້ນ ຫາຍໃຈເຂົ້າຮູ້ສຶກ ຫາຍໃຈອອກຮູ້ສຶກ ພະພຸດທະເຈົ້າ ພະທຳ ພະສົງ ເປັນທີ່ເພິ່ງຂອງຂ້ານ້ອຍ. ໄປພຸ້ນມາພີ້ ຢູ່ໃສກໍຕາມ ຮູ້ສຶກລະນຶກ ນຶກເຖິງພະ ນຶກເຂົ້າໄປຫາພະ ພະພຸດ ພະທຳ ພະສົງ ເປັນທີ່ເພິ່ງຂອງຂ້ານ້ອຍ. ພະຂ້ານ້ອຍ ເປັນທີ່ເພິ່ງຂອງຂ້ານ້ອຍ. ພະທຳມະຊາດຮູ້ຂ້ານ້ອຍ ເປັນທີ່ເພິ່ງຂອງຂ້ານ້ອຍ. ຍານຂ້ານ້ອຍ ຈົ່ງຊ່ວຍຂ້ານ້ອຍ. ຍານຂ້ານ້ອຍຂໍໃຫ້ແຈ້ງເຖີດ. ກ່ອນຍານຊິແຈ້ງ ເຮົາຕ້ອງມີຄວາມຖືກຕ້ອງທາງການຄິດ, ການເວົ້າ, ການກະທຳ. ເຮົາຕ້ອງໄດ້ຢຸດການທຳບາບທັງປວງ ແລະ ທຳກຸສົນໃຫ້ເຖິງພ້ອມ. ທຳກຸສົນໃຫ້ເຖິງພ້ອມ ແລະ ຊຳລະເອົາຈິດຂອງຕົນໃຫ້ສະອາດ ໃຫ້ມີມຸງຄຸນຢ່າງແທ້ຈິງ ໃຫ້ຮູ້ໃຫ້ເຂົ້າໃຈເຖິງຮ່າງກາຍທາດຂັນເປັນທຳມະຊາດ. ເຮົາບໍ່ຄວນພາກັນຍຶດໝັ້ນຖືໝັ້ນຈົນເກີນໄປ ຈົນບໍ່ເຫັນວ່າທຳມະຊາດ. ເຮົາກັບເຂົ້າມາເຫັນ ເຫັນຕາມອົງພະສາດສະດາເຫັນ ຮູບປັ້ນຍິງຊາຍ ເປັນພຽງແຕ່ທາດປັ້ນກັນເຂົ້າ ປະກອບກັນເຂົ້າ ລວມກັນເຂົ້າ ບໍ່ຄວນຍຶດໝັ້ນຖືໝັ້ນ ໃນຮູບ ເວທະນາ ສັນຍາ ສັງຂານ ວິນຍານ ກໍຄືຮ່າງກາຍ ບໍ່ທ່ຽງ ບໍ່ແມ່ນຕົວຕົນ. ຄວາມສຸກທຸກ ບໍ່ຄວນຍຶດໝັ້ນຖືໝັ້ນ ບໍ່ທ່ຽງ ບໍ່ແມ່ນຕົວຕົນ. ຄວາມຈຳ ບໍ່ຄວນຍຶດໝັ້ນຖືໝັ້ນ ບໍ່ທ່ຽງ ບໍ່ແມ່ນຕົວຕົນ. ຄວາມຄິດປຸງແຕ່ງ ບໍ່ຄວນຍຶດໝັ້ນຖືໝັ້ນ ບໍ່ທ່ຽງ ບໍ່ແມ່ນຕົວຕົນ. ຄວາມຮັບຮູ້ ບໍ່ຄວນຍຶດໝັ້ນຖືໝັ້ນ ບໍ່ທ່ຽງ ບໍ່ແມ່ນຕົວຕົນ. ເຮົາທ່ອງຈຳໃຫ້ໄດ້ວ່າເຮົາບໍ່ເຂົ້າໃຈເລື່ອງທີ່ເຮົາຄວນເຂົ້າໃຈ, ເຮົາກັບມາເຂົ້າໃຈຕາມອົງພະສາດສະດາ. ນີ້ແຫຼະຄວາມຫຼົງເປັນອະວິຊາຄອບງຳ. ຄວາມຫຼົງຊັ້ນສູງ ເຮົາບໍ່ຮູ້ບໍ່ເຂົ້າໃຈໂຕນີ້ແຫຼະ ເຮົາບໍ່ເອົາໃຈໃສ່ ເຮົາພາກັນຍຶດໝັ້ນຖືໝັ້ນ ຄວາມທຸກຈັ່ງທັບ ຈັ່ງຜູກ ຈັ່ງມັດເຮົາໄດ້. ທ່ອງຈຳໃຫ້ໄດ້ ກັບເມືອຄັ້ງນີ້ ຢູ່ຕໍ່ກໍທ່ອງຈຳໃຫ້ໄດ້. ຖ້າເຮົາບໍ່ເຂົ້າໃຈ ເຊືອກຄວາມຍຶດໝັ້ນຖືໝັ້ນຢູ່ໃນກາຍໃນໃຈຂອງເຮົາ ມັນຊິມັດເຮົາໃຫ້ຕິດຢູ່ກັບຄວາມຍິນດີພໍໃຈ ແລະ ຄວາມບໍ່ຍິນດີບໍ່ພໍໃຈ. ເຮົາຊິຖືກເຊືອກສອງເສັ້ນນີ້ມັດ ຄວາມພໍໃຈ ຄວາມບໍ່ພໍໃຈ.